ອັນຍອງເຊໂອ ສະບາຍດີທຸກຄົນ. ໃນວິດີໂອນີ້ພວກເຮົາຈະມາຮຽນຮູ້ກ່ຽວກັບໄວຍາກອນ ຈີອັນທະ. ໄວຍາກອນນີ້ໄປກັບຄຳກຳມະ, ຄຳຄຸນນາມ, ມີຕົວສະກົດ ຫຼື ບໍ່ມີຕົວສະກົດກໍສາມາດໃຊ້ໄດ້, ເຊິ່ງໃຊ້ເພື່ອປະຕິເສດ, ມີຄວາມໝາຍວ່າ ບໍ່. ຈະເປັນແນວໃດນັ້ນ ເຮົາໄປເບິ່ງຕົວຢ່າງນຳກັນເລີຍ. ຕົວຢ່າງຂອງໄວຍາກອນ ຈີອັນທະ. ເຮົາຕ້ອງຜັນມາເປັນ ຈີອານາໂຍ. ຕົວຢ່າງທີໜຶ່ງ ຄາຕາ ແປວ່າໄປ, ຕັດດາອອກເຫຼືອແຕ່ຄາ ແລ້ວມາບວກກັບ ຈີອານາໂຍ ແປວ່າບໍ່ ຈະໄດ້ເປັນ ຄາຈີອານາໂຍ ແປວ່າບໍ່ໄປ. ຕົວຢ່າງທີສອງ ທອບຕາ ແປວ່າຮ້ອນ, ຕັດດາອອກເຫຼືອແຕ່ທອບ ບວກກັບ ຈີອານາໂຍ ຈະກາຍເປັນ ທອບຈີອານາໂຍ ແປວ່າບໍ່ຮ້ອນ. ປະໂຫຍກຕົວຢ່າງຂໍ້ທີໜຶ່ງ ຊໍເນີນ ໂອເນີນ ຊີຈາເງ ຄາຈີອານາໂຍ ແປວ່າ ມື້ນີ້ຂ້ອຍບໍ່ໄປຕະຫຼາດ. ຕໍ່ໄປ ຂໍ້ທີສອງ ໂອເນີເຣີນ ນາຊິກາ ທອບຈີອານາໂຍ ແປວ່າ ມື້ນີ້ອາກາດບໍ່ຮ້ອນ. ເປັນແນວໃດທຸກຄົນ ເຂົ້າໃຈຢູ່ບໍ່? ມາຮອດນີ້ການຮຽນຮູ້ກ່ຽວກັບໄວຍາກອນ ຈີອັນທະ ແມ່ນຈົບລົງພຽງເທົ່ານີ້. ແລ້ວພົບກັນໃໝ່ໃນວິດີໂອຕໍ່ໄປ.